ກອງປະຊຸມສະໄໝສາມັນຄົບຄະນະບໍລິຫານງານພັກຄັ້ງທີ 5 ສະໄໝທີ 1 ຂອງອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນວັນທີ 17 ກໍລະກົດ 2026 ໂດຍການເຂົ້າຮ່ວມຂອງສະຫາຍພົນຈັດຕະວາປະລິນຍາເອກ ສຸກນິລັນດອນ ກຸນລະວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະເຂົ້າຮ່ວມ. ສະຫາຍພັນເອກ ສີເຜົ່າ ບຸນບາລິດ ຮອງເລຂາຄະນະພັກ, ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ລາຍງານໃຫ້ຮູ້ວ່າ ຕະຫຼອດໄລຍະຜ່ານມາ ຄະນະພັກໄດ້ເອົາໃຈໃສ່ວຽກງານສຶກສາອົບຮົມ, ນຳພາການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ຫຼາຍເນື້ອໃນ ແລະ ຫຼາຍຮູບການເປັນປົກກະຕິ ແລະ ຕໍ່ເນື່ອງ. ພ້ອມດຽວກັນນີ້, ການຂະຫຍາຍພັກແມ່ນຖືເອົາຄຸນນະພາບເປັນກົກ, ຖືກຕ້ອງຕາມລະບຽບຫຼັກການຂອງພັກ, ໂດຍການຈັດຕັ້ງກໍ່ສ້າງປັບປຸງຕາມຫ້າຫຼັກການສາມທິດນຳຂອງພັກ, ເຮັດໃຫ້ສາມາດຂະຫຍາຍມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ ແລະ ລະບຽບພັກໜຶ່ງສະຫາຍ, ເລື່ອນຂຶ້ນສະມາຊິກພັກສຳຮອງສາມສະຫາຍ ແລະ ສົມບູນຫົກສະຫາຍ. ນຳພາຄົ້ນຄວ້າກຳແໜ້ນເຊື່ອມຊຶມ ແລະ ຈັດຕັ້ງເຜີຍແຜ່ຮ່ຳຮຽນແນວທາງກົດໝາຍຂອງພັກ ແລະ ຂອງກຳລັງໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ແລະ ນັກສຶກສາທຸກຮຸ່ນໃຫ້ເຂົ້າໃຈຢ່າງເລິກເຊິ່ງ, ຮູ້ໄດ້ສິດ ແລະ ພັນທະຂອງຕົນ, ເພື່ອເຮັດໃຫ້ກຳລັງ ແລະ ການກໍ່ສ້າງນັກສຶກສາໃຫ້ມີລະບຽບວິໄນ, ມີຄວາມເຂັ້ມແຂງ ແລະ ທັນສະໄໝຮອບດ້ານ. ຄຽງຄູ່ກັນນັ້ນ, ການຈັດຕັ້ງວຽກງານວິຊາສະເພາະ ຍັງໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຮຽນການສອນ, ເຊິ່ງສະແດງອອກໄດ້ພົວພັນປະສານສົມທົບກັບຄະນະວິຊາອອກຕາຕະລາງການຮຽນການສອນ 24 ຄັ້ງ, ເຄື່ອນໄຫວຕິດຕາມອາຈານຂຶ້ນຫ້ອງສອນທຸກຮຸ່ນ 26 ຄັ້ງ, ຕິດຕາມກວດກາຫ້ອງສອບເສັງທຸກຮຸ່ນ 17 ຄັ້ງ, ຂຶ້ນເກັບກຳອາຈານຂຶ້ນຫ້ອງສອນປະເມີນການຮຽນຂອງນັກສຶກສາ 16 ຄັ້ງ. ໄດ້ຮັບຄຳຖາມສອບເສັງນຳບັນດາຫ້ອງຈຳນວນ 13 ວິຊາ, ຕິດຕາມຄູອາຈານໃໝ່ຂຶ້ນຫ້ອງທົດລອງໜຶ່ງຄັ້ງ, ແປປຶ້ມຕຳລາພາສາຫວຽດນາມເປັນພາສາລາວຂອງຊ່ຽວຊານຫວຽດນາມມາມອບໃຫ້ທັງໝົດ 42 ວິຊາ, ມີ 57 ເຫຼັ້ມ. ນຳພາຊີ້ນຳບັນດາຄະນະວິຊາໃຫ້ເອົາໃຈໃສ່ຊອກຂໍ້ມູນ ເພື່ອປະກອບໃສ່ໃນການຄົ້ນຄວ້າບົດສອນ, ແຕ່ງບົດສອນ, ຂຶ້ນຫ້ອງສອນ ແລະ ພົວພັນກັບຄະນະວິຊາອອກຕາຕະລາງຮຽນ. ໃນນັ້ນໄດ້ຂຶ້ນຫ້ອງສອນທັງໝົດ 124 ຄັ້ງ, 146 ຊົ່ວໂມງ, ຂຶ້ນຫ້ອງສຳມະນາ 58 ຄັ້ງ, ແກ້ໄຂຂໍ້ຂ້ອງໃຈ 64 ຄັ້ງ ແລະ ເສັງປາກເປົ່າຫ້າຄັ້ງ. ສຳລັບວຽກງານຂາເຂົ້າແມ່ນໄດ້ຮັບເອກະສານ 285 ສະບັບ, ຂາອອກ 468 ສະບັບ, ສຳນວນສຳເນົາທັງໝົດ 468 ສະບັບ, ກັອບປີ້ເອກະສານ 2,450 ສະບັບ. ພ້ອມດຽວກັນນີ້ຍັງໄດ້ຄຸ້ມຄອງລາຍຮັບລາຍຈ່າຍຕາມລະບຽບຫຼັກການ, ເປັນຕົ້ນແມ່ນໄດ້ຈ່າຍເງິນອອກຄັງ 189 ຄັ້ງ, ຈ່າຍເງິນອັດຕາກິນໃຫ້ນັກສຶກສາ 431,763,000 ກີບ, ກວດສຸຂະພາບໃຫ້ນາຍ ແລະ ພົນຕຳຫຼວດ, ນັກສຶກສາ ໂດຍການກວດວັດແທກຄວາມດັນ 156 ຄັ້ງ ແລະ ເບີກຈ່າຍຢາຈຳນວນ 3,830 ເມັດ. ສ່ວນວຽກງານປິ່ນອ້ອມອື່ນໆ ກໍມີຄວາມສຳເລັດ ແລະ ມີປະສິດທິຜົນຕາມແຜນການທີ່ວາງໄວ້.